ກອງບັນຊາການທະຫານແຂວງຜົ້ງສາລີ ເປີດກອງປະຊຸມແລກປ່ຽນບົດຮຽນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ປະຈຳໄຕມາດ 1 ປະຈຳປີ 2024 ໂດຍອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ສະບັບເລກທີ 41/ຄ ປ້ອງກັນຊາດ, ປ້ອງກັນຄວາມສະຫງົບ ລົງວັນທີ 11 ທັນວາ 2020 ໃນຕອນເຊົ້າຂອງວັນທີ 18 ມິຖຸນາ 2024 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານແຂວງຜົ້ງສາລີ ໄດ້ເປີດກອງປະຊຸມແລກປ່ຽນບົດຮຽນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ປະຈຳໄຕມາດ 1 ປີ 2024 ຂຶ້ນ ໂດຍການເຂົ້າຮ່ວມຂອງສະຫາຍພັນໂທ ຫຸມເພັງ ຄຸນສະນີອຳໄພ ຮັກສາການຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຜົ້ງສາລີ. ເຂົ້າຮ່ວມມີສະຫາຍພັນໂທ ບຸນຫຼ້າ ລໍລີວົງ ຮອງຫົວໜ້າຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີພະແນກການທີ່ກ່ຽວຂ້ອງຈາກຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ກອງບັນຊາການທະຫານແຂວງ ແລະ ພະນັກງານວິຊາການເຂົ້າຮ່ວມ. ໃນກອງປະຊຸມ, ພາກສ່ວນທີ່ກ່ຽວຂ້ອງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນ ໂດຍສົມທຽບໃສ່ບັນດາໜ້າທີ່ຢ່າງກົງໄປກົງມາ, ຢ່າງພາວະວິໄສ ເພື່ອຕີລາຄາຄືນໝາກຜົນຂອງການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນໄລຍະຜ່ານມາ, ການຈັດຕັ້ງກຳລັງເຄື່ອນໄຫວຂອງບັນດາກົມກອງ ຄື ເຈັດກອງບັນຊາການທະຫານເມືອງ, ໂຮງຮຽນການທະຫານທ້ອງຖິ່ນ, ໂຮງໝໍທະຫານແຂວງຜົ້ງສາລີ, ໜຶ່ງກອງພັນນ້ອຍທະຫານຮາບ 19, ເກົ້າກອງຮ້ອຍທະຫານຊາຍແດນ, ສີ່ກອງຮ້ອຍເອກະລາດ, ສອງກອງປະຕິບັດງານທີ່ຂຶ້ນກັບກອງບັນຊາການທະຫານແຂວງ ທີ່ເປັນເສນາທິການເຮັດໜ້າທີ່ ເຮັດໃຫ້ສະພາບໃນທົ່ວແຂວງມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຕິບັດຕາມສີ່ເນື້ອໃນສີ່ຄາດໝາຍ ແລະ ສີ່ແຜນງານໃນ 26 ໂຄງການຂອງກະຊວງປ້ອງກັນປະເທດວາງອອກໃຫ້ປາກົດຜົນເປັນຈິງ. ໃນກອງປະຊຸມ, ສະຫາຍພັນໂທ ຫຸມເພັງ ຄຸນສະນີອຳໄພ ໄດ້ຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງປະສານງານລະຫວ່າງສາຍຕັ້ງສາຍຂວາງຢ່າງກົມກຽວ ໃຫ້ກາຍເປັນຂະບວນການເຄື່ອນໄຫວຕົວຈິງຢ່າງກວ້າງຂວາງ ແລະ ມີຜົນສຳເລັດຂຶ້ນກວ່າເກົ່າ.